ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ບຸກທະລາຍ ແລະ ຈັບກຸມແກ້ງສະແກມເມີຢູ່ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍທີ່ຂະບວນການດັ່ງກ່າວບໍ່ທັນຕັ້ງຕົວ, ເຊິ່ງສາມາດລວບໄດ້ທັງໝົດ 230 ຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ ປກສ ຂອງແຂວງບໍ່ແກ້ວ ໄດ້ໂຊຜົນງານອັນໂດດເດັ່ນ ໃນລະຫວ່າງວັນທີ 4 ຫາວັນທີ 11 ພຶດສະພາ 2026 ນີ້ ໂດຍໄດ້ມ້າງຮັງແກ້ງສະແກມເມີຢູ່ໃນສອງເມືອງໃຫຍ່ຂອງແຂວງບໍ່ແກ້ວ, ນັ້ນກໍຄືເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ. ເຊິ່ງປະຕິບັດການໃນຄັ້ງນີ້ກໍສາມາດລວບໄດ້ທັງໝົດ 230 ຄົນ, ເຊິ່ງກໍປະກອບມີຫຼາຍສັນຊາດທ່ານຜູ້ຊົມ, ບໍ່ວ່າຈະເປັນລາວ, ຈີນ, ມຽນມາ, ມາເລເຊຍ, ອິນໂດເນເຊຍ, ຟີລິບປິນ. ເຊິ່ງປະຕິບັດການຄັ້ງນີ້ເລີ່ມມາຕັ້ງແຕ່ວັນທີ 4 ຫາວັນທີ 5 ພຶດສະພາ 2026 ຈັບ 71 ຄົນຢູ່ທີ່ເມືອງຫ້ວຍຊາຍ. ຕໍ່ມາໃນວັນທີ 11 ພຶດສະພາ 2026 ຈັບໄດ້ອີກ 159 ຄົນຢູ່ທີ່ເມືອງຕົ້ນເຜິ້ງ. ເຊິ່ງໃນປັດຈຸບັນເຈົ້າໜ້າທີ່ກໍກຳລັງເລັ່ງດຳເນີນຄະດີຕາມກົດໝາຍຕໍ່ໄປ. ດຽວເຮົາໄປເບິ່ງໃນຂ່າວທີ່ຂ້າພະເຈົ້າໄດ້ມາຈາກເພຈວິທະຍຸໂທລະພາບແຂວງບໍ່ແກ້ວ. ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ເພີ່ມທະວີຄວາມເຂັ້ມງວດໃນການສະກັດກັ້ນ ແລະ ຕ້ານອາຊະຍາກຳທາງເທັກໂນໂລຊີ, ສາມາດມ້າງກຸ່ມແກ້ງຄໍເຊັນເຕີ ທີ່ເຄື່ອນໄຫວຢູ່ເຂດເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ໃນລະຫວ່າງຕົ້ນເດືອນພຶດສະພາ 2026 ນີ້. ຜົນຂອງການປະຕິບັດງານລົງມ້າງຈຸດເຄື່ອນໄຫວຢູ່ເມືອງຫ້ວຍຊາຍ ສາມາດກັກຕົວຜູ້ຖືກຫາໄດ້ທັງໝົດ 71 ຄົນ, ໃນວັນທີ 4 ພຶດສະພາ 2026 ກັກຕົວ 47 ຄົນ, ສັນຊາດຈີນ 36 ຄົນ, ຍິງໜຶ່ງຄົນ, ມຽນມາ 11 ຄົນ, ຍິງສອງຄົນ. ວັນທີ 5 ພຶດສະພາ 2026 ກັກຕົວໄດ້ 24 ຄົນ, ສັນຊາດຈີນ 17 ຄົນ, ຍິງໜຶ່ງຄົນ, ມຽນມາ ເຈັດຄົນ, ຍິງສີ່ຄົນ. ເຈົ້າໜ້າທີ່ໄດ້ສືບຕໍ່ຂະຫຍາຍຜົນ ແລະ ເຂົ້າບຸກມ້າງຢູ່ເຂດເມືອງຕົ້ນເຜິ້ງ, ເຊິ່ງສາມາດກັກຕົວຜູ້ມີສ່ວນກ່ຽວຂ້ອງຈຳນວນ 159 ຄົນ. ໃນນັ້ນມີສັນຊາດລາວ 106 ຄົນ, ຍິງ 43 ຄົນ, ມຽນມາ 34 ຄົນ, ຍິງ 11 ຄົນ, ສັນຊາດຈີນເກົ້າຄົນ, ຟີລິບປິນຫ້າຄົນ, ຍິງສີ່ຄົນ, ມາເລເຊຍສີ່ຄົນ, ອິນໂດເນເຊຍໜຶ່ງຄົນ. ຜ່ານການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດ 230 ຄົນ ແລະ ສາມາດຍຶດໄດ້ຂອງກາງ, ຄອມພິວເຕີ, ໂທລະສັບມືຖື ແລະ ຊິມກາດຈຳນວນຫຼາຍ. ສຳລັບລາຍລະອຽດຂອງການສືບສວນສອບສວນ ເພື່ອຊອກຫາຜູ້ເຂົ້າຮ່ວມຂະບວນການ ແລະ ຂັ້ນຕອນການດຳເນີນຄະດີຕາມລະບຽບກົດໝາຍ ແມ່ນຈະມີການແຈ້ງໃຫ້ຊາບຕື່ມພາຍຫຼັງ. ການລົງກວາດລ້າງຄັ້ງນີ້ສະແດງໃຫ້ເຫັນວ່າ ກຸ່ມມິດສາຊີບຍັງຄົງມີການເຄື່ອນໄຫວຢ່າງຕໍ່ເນື່ອງ ໃນຮູບແບບການສ້າງເຄືອຂ່າຍສາກົນ. ປະຊາຊົນຄວນມີສະຕິລະວັງຕົວຕໍ່ການຊັກຊວນເຮັດວຽກທີ່ໄດ້ເງິນງ່າຍ, ການໂທມາຫຼອກລວງຈາກເບີແປກ ຫຼື ການໃຊ້ຂໍ້ມູນສ່ວນຕົວທາງອອນລາຍ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ແຈ້ງເຕືອນໃຫ້ພໍ່ແມ່ຜູ້ປົກຄອງ ຈົ່ງເອົາໃຈໃສ່ຕິດຕາມ ແລະ ແນະນຳລູກຫຼານຂອງຕົນ ບໍ່ໃຫ້ພົວພັນກັບສິ່ງທີ່ບໍ່ຖືກຕ້ອງ, ເພາະຄອບຄົວຄືຮາກຖານທີ່ສຳຄັນ. ຖ້າພໍ່ແມ່ໃຫ້ຄວາມຮັກ, ຄວາມອົບອຸ່ນ ແລະ ເປັນທີ່ປຶກສາທີ່ດີໃຫ້ລູກຫຼານໄດ້ເຂົ້າໃຈ ກໍມີສະຕິຢັ້ງຢືນ ແລະ ບໍ່ຫຼົງທາງໄປໃນທາງທີ່ຜິດ. ເມື່ອເຈົ້າໜ້າທີ່ກວດພົບເຫັນ ແມ່ນຈະຖືກດຳເນີນຄະດີຕາມລະບຽບກົດໝາຍ. ແລະ ທີ່ຜ່ານໄປກໍຈະເປັນຄລິບເຫດການເນາະ, ເຊິ່ງວ່າໃນຊ່ວງນີ້ ການປາບປາມແກ້ງສະແກມເມີຢູ່ໃນລາວນີ້ຖືວ່າດຸເດືອດ ແລະ ກໍຖືວ່າມີຜົນງານອອກມາເລື້ອຍໆ ທ່ານຜູ້ຊົມ. ເຊິ່ງເລີ່ມຈາກແຂວງຫົວພັນເນາະ ທີ່ວ່າມີການຈັບກຸມໄປກ່ອນໜ້ານີ້ ຈັບໄດ້ 231 ຄົນ, ໃນນັ້ນມີຄົນຫວຽດນາມເຖິງ 223 ຄົນ ແລະ ຕໍ່ມາກໍຢູ່ທີ່ແຂວງສະຫວັນນະເຂດ. ສະຫວັນນະເຂດລວບໄດ້ທັງໝົດ 605 ຄົນ ແລ້ວກໍປະກອບມີຫຼາຍສັນຊາດ ທ່ານຜູ້ຊົມ. ແລະ ລ່າສຸດນີ້ກໍຄືຢູ່ທີ່ແຂວງບໍ່ແກ້ວ ສາມາດຈັບໄດ້ທັງໝົດ 230 ຄົນ, ອັນນີ້ກໍປະກອບດ້ວຍຫຼາຍສັນຊາດ. ແຕ່ສິ່ງທີ່ເຮົາເຫັນຫຼັກໆໃນຕອນນີ້ກໍຄືວ່າແກ້ງສະແກມເມີໄດ້ແຍກຍ້າຍໄປຢູ່ໃນຕາມຫົວເມືອງຕ່າງໆ ເພື່ອທີ່ຈະສໍ້ໂກງຄົນຕ່າງປະເທດ ຫຼືວ່າຄົນລາວດ້ວຍກັນເນາະ. ແຕ່ຢ່າງໃດກໍຕາມ ກໍຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ເນາະ, ຖືວ່າມີຄວາມຈິງຈັງພໍສົມຄວນ ແລະ ກໍຖືວ່າມີປະສິດທິພາບຫຼາຍຂຶ້ນ. ຖ້າວ່າເປັນແບບນີ້ ຂ້າພະເຈົ້າເຊື່ອວ່າໃນອະນາຄົດນີ້ນະ ແກ້ງສະແກມເມີອາດຈະຫຼຸດນ້ອຍຖອຍລົງໄປເລື້ອຍໆ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ ກໍຄືຊາຍໄທພະຍາຍາມລັກລອບນຳເຂົ້າສິນຄ້າຢາສູບ ແລະ ເບຍລາວ ໂດຍບໍ່ຜ່ານພາສີ, ແຕ່ສຸດທ້າຍກໍໄປບໍ່ລອດ, ຖືກເຈົ້າໜ້າທີ່ສະກັດຈັບເອົາໄວ້ໄດ້ກ່ອນ. ກອງຮ້ອຍທະຫານພານສະເພາະກິດ 2109 ກອງພັນທະຫານພານສະເພາະກິດທີ 21 ໄດ້ຈັດກຳລັງພົນອອກລາດຕະເວນລຽບແຄມຝັ່ງແມ່ນ້ຳຂອງ ຢູ່ເຂດບ້ານໂຄກໄຜ່ ໝູ່ 6 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍ. ໃນລະຫວ່າງການປະຕິບັດໜ້າທີ່, ເຈົ້າໜ້າທີ່ໄດ້ກວດພົບຊາຍຕ້ອງສົງໄສໜຶ່ງຄົນ ຢືນຢູ່ທາງຂຶ້ນແຄມຝັ່ງແມ່ນ້ຳຂອງ, ເຊິ່ງທ່າທາງມີພິລຸດໜ້າສົງໄສ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເພື່ອຂໍກວດກາ ແລະ ກວດຄົ້ນເຄື່ອງສຳພາລະ. ຜ່ານການກວດຄົ້ນເຄື່ອງສຳພາລະຊາຍຄົນດັ່ງກ່າວ, ພົບເຫັນຢາສູບທີ່ເປັນສິນຄ້າທີ່ມາຈາກຝັ່ງ ສປປ ລາວ ຈຳນວນເກົ້າຕຸດ ແລະ ເບຍລາວທີ່ເປັນສິນຄ້າຈາກຝັ່ງ ສປປ ລາວ ເຊັ່ນກັນ ຈຳນວນໜຶ່ງແພັກ. ເຈົ້າໜ້າທີ່ຈຶ່ງໄດ້ທຳການກັກຕົວ, ເຊິ່ງໃນເບື້ອງຕົ້ນໄດ້ແຈ້ງຂໍ້ຫາຄອບຄອງສິນຄ້າທີ່ບໍ່ໄດ້ເສຍພາສີ. ຈາກນັ້ນກໍໄດ້ຄວບຄຸມຕົວຜູ້ຖືກຫາພ້ອມຂອງກາງທັງໝົດ ສົ່ງໃຫ້ສະຖານີຕຳຫຼວດພູທອນປາກຊົມ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ອັນນີ້ຖືວ່າເປັນອີກໜຶ່ງຂ່າວທ່ານຜູ້ຊົມເນາະ, ແລ້ວກໍເຫດການໃນລັກສະນະແບບນີ້ ມັນກໍມັກຈະມີໃຫ້ເຫັນເລື້ອຍໆ ແລ້ວກໍຖືກຈັບເລື້ອຍໆ. ທີ່ຈິງສິນຄ້າລາວນີ້ນະ ມັນເປັນທີ່ຕ້ອງການສຳລັບຄົນໄທບາງກຸ່ມໄດ໋ເນາະ, ເພາະວ່າມັນແຕກຕ່າງຈາກສິນຄ້າໄທຫັ້ນນະ. ແລະ ອີກຢ່າງສິນຄ້າທີ່ຈັບໄດ້ມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍທ່ານຜູ້ຊົມເນາະ, ແຕ່ວ່າເຈົ້າໜ້າທີ່ຂອງໄທເຂົາເຈົ້າກໍບໍ່ປ່ອຍຜ່ານ ເພາະເຂົາອາດເບິ່ງວ່າເອົາເຂົ້າໄປເພື່ອການຄ້າ. ແຕ່ວ່າຫຼາຍໆຄົນທີ່ເຂົາເຈົ້າມາທ່ຽວລາວເນາະ ໄດ້ລອງສິນຄ້າລາວ ຫຼາຍຄົນກໍຕິດໃຈ, ເວລາກັບໄທກໍຢາກຊື້ຕິດໄມ້ຕິດມືໄປຝາກຍາດພີ່ນ້ອງເນາະ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ, ເຈົ້າໜ້າທີ່ນະຄອນໂຮຈິມິນເຂົ້າທະລາຍແຫຼ່ງຜະລິດຊີ້ນງົວປອມ ໂດຍການໃຊ້ສານເຄມີແປງສະພາບຊີ້ນໝູແມ່ພັນກວ່າ 65 ໂຕນ ສົ່ງຂາຍທ້ອງຕະຫຼາດ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ ໂຕຍລາເຊິນເຕີນຟູ. ທີ່ນະຄອນໂຮຈິມິນ ປະເທດຫວຽດນາມ, ທ່ານ ເງາະຫວຽນວັນທາຍ ຖືກກ່າວຫາວ່າໄດ້ຮັບຊື້ຊີ້ນໝູແມ່ພັນໃນລາຄາຖືກ, ຈາກນັ້ນນຳມາແຊ່ສານເຄມີ ແລະ ປະສົມກັບເລືອດໝູ ເພື່ອແປງສະພາບໃຫ້ກາຍເປັນຊີ້ນງົວປອມ ແລະ ສົ່ງອອກຂາຍສູ່ທ້ອງຕະຫຼາດໄປແລ້ວກວ່າ 65 ໂຕນ. ໃນວັນທີ 11 ພຶດສະພາ 2026 ທ້າວທາຍ ແລະ ທ້າວ ເງາະຫວຽນວັນທາງ ອາຍຸ 36 ປີເນາະ ຖືກກອງບັນຊາການຕຳຫຼວດເສດຖະກິດຂອງນະຄອນໂຮຈິມິນ ກັກຕົວ ແລະ ດຳເນີນຄະດີໃນຂໍ້ຫາລະເມີດກົດລະບຽບດ້ານຄວາມປອດໄພຂອງອາຫານ. ຜ່ານການກວດກາໂຮງງານແຫ່ງໜຶ່ງທີ່ຕັ້ງຢູ່ເຂດບິງຈືດົງ, ເຈົ້າໜ້າທີ່ຕຳຫຼວດເສດຖະກິດໄດ້ກວດພົບເຄືອຂ່າຍການຜະລິດ ແລະ ຈຳໜ່າຍຊີ້ນງົວປອມທີ່ຜ່ານການແຊ່ສານເຄມີ ໂດຍມີທ້າວທາຍເປັນຜູ້ນຳຂະບວນການ. ຕາມການສືບສວນສອບສວນໃຫ້ຮູ້ວ່າ ນັບຕັ້ງແຕ່ປີ 2024 ເປັນຕົ້ນມາ, ທ້າວທາຍໄດ້ຊື້ຊີ້ນສ່ວນຂອງຂາໝູແມ່ພັນໃນລາຄາປະມານ 110,000 ດົງຕໍ່ກິໂລກຣາມ. ຈາກນັ້ນນຳມາຊອຍເປັນຕ່ອນນ້ອຍ ແລ້ວໄປແຊ່ດ້ວຍສານເຄມີໂຊດຽມເມຕາໄບຊັນໄຟ ເພື່ອດັບກິ່ນຄາວ ແລະ ປ່ຽນແປງສະພາບຂອງເນື້ອຊີ້ນ. ຫຼັງຈາກນັ້ນ ຊີ້ນດັ່ງກ່າວຈະຖືກນຳໄປແຊ່ໃນເລືອດໝູ ເພື່ອສ້າງສີສັນໃຫ້ຄືກັບຊີ້ນງົວ ແລ້ວນຳອອກຂາຍໃນລາຄາ 150,000 ດົງຕໍ່ກິໂລກຣາມ. ນອກຈາກການຜະລິດຊີ້ນງົວປອມແລ້ວ, ທ້າວທາຍຍັງໄດ້ຊື້ຊີ້ນງົວແຊ່ແຂງລາຄາຖືກມາແຊ່ສານເຄມີຊະນິດດຽວກັນ ເພື່ອຮັກສາສີສັນໃຫ້ເບິ່ງຄືໃໝ່ ແລະ ຍືດອາຍຸການເກັບຮັກສາໃຫ້ດົນຂຶ້ນ ກ່ອນຈະນຳອອກມາຂາຍໃນລາຄາ 180,000 ດົງຕໍ່ກິໂລກຣາມ. ແລະ ທີ່ຜ່ານໄປກໍຈະເປັນອີກໜຶ່ງຂ່າວທ່ານຜູ້ຊົມ, ເຊິ່ງວ່າທຸກມື້ນີ້ແທບຈະບໍ່ມີຫຍັງປອດໄພອີກຕໍ່ໄປສຳລັບອາຫານການກິນໃນຊີວິດປະຈຳວັນເຮົາ. ບໍ່ວ່າຈະເປັນຂອງແທ້ຂອງປອມ ມັນກໍອັນຕະລາຍບໍ່ຕ່າງກັນດອກເນາະ, ເພາະວ່າເນື້ອສັດທຸກປະເພດ ບໍ່ວ່າຈະເປັນໝູ, ເປັດ, ໄກ່ຕ່າງໆເນາະ ລ້ວນແລ້ວແຕ່ຖືກເລັ່ງໃຫ້ເຕີບໂຕດ້ວຍສານເຄມີ. ສັງເກດງ່າຍໆ ຜັກທີ່ຂາຍໃນຕະຫຼາດທຸກມື້ນີ້ນະ ຖ້າຫາກວ່າເຮົາຊື້ມາເກັບຮັກສາໄວ້ ມັນຈະຢູ່ໄດ້ດົນສູງສຸດປະມານ 2 ມື້ທ່ານຜູ້ຊົມເນາະ, ໜ້າຈະບໍ່ເກີນນີ້, ຫຼັງຈາກນັ້ນມັນກໍຈະເປື່ອຍ. ຖ້າທຽບໃສ່ກັບຜັກທີ່ເຮົາປູກກິນໃນຕາມທຳມະຊາດນີ້ນະເນາະ ມັນຈະບໍ່ເປື່ອຍຄືກັບຜັກເຮົາຊື້ຢູ່ຕະຫຼາດມາເດ້, ແຕ່ວ່າມັນຈະເຫຼືອງ ແລ້ວກໍຄ່ອຍຫ່ຽວຕາຍໄປ. ແລະ ທຸກມື້ນີ້ເອງທ່ານຜູ້ຊົມ ແມ້ແຕ່ໄຂ່ໄກ່ຍັງບໍ່ປອດໄພເໝືອນເມື່ອກ່ອນແລ້ວ. ສັງເກດເບິ່ງແມ້ ໄຂ່ທຸກມື້ນີ້ນະເນາະ ຢູ່ບໍ່ເຖິງເດືອນ ມັນກໍເລີ່ມປ່ຽນສະພາບແລ້ວເດ້. ແຕ່ວ່າທາງທີ່ດີທີ່ສຸດສຳລັບຜູ້ທີ່ມີເງື່ອນໄຂການລ້ຽງສັດ ແລະກະການປູກຜັກກິນເອງນີ້ເປັນເລື່ອງທີ່ດີທ່ານຜູ້ຊົມ. ແລະ ທັງໝົດກໍຄືຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.